ເຮັດຈົກລະຫັກບາດນີ້ ຮຶບ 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 ຕົ້ນກ້ວຍລະປ້ຳເອົາເລີຍພີ່ນ້ອງເນາະ. ເບິ່ງ ຂ້ອຍຊິເອົາອັນນີ້ແຫຼະ ຂ້ອຍຊິເອົາໃບນຳ ໃບປິດ ຮຶບ ຈັ່ງຊີ້ບໍ່ ຈະເຮັດຢູ່ໃນສວນເຈົ້າກໍໄດ້ເນາະ. ເອີ ມີແຕ່ມາກົ້ນເນາະ ຈັ່ງຊີ້ ແລ້ວກໍໄປຂຸດຂຸມຝັງຫັ້ນເນາະ. ໂດຍ. ເອີ ເມືອບ້ານຊິບໍ່ຄິດຮອດພໍ່ບໍ່? ບໍ່ດອກ ສາມມື້ຊື່ ໆ ສາມມື້. ໂອ້ ເມືອເປັນທິດຜູ້ໃດ ໄດ້ບໍ່ ເປັນທິດໄດ້ບໍ່? ບໍ່ໄດ້ແຫຼະ. ໂອ້ ແບກສອງອັນເລີຍນີ້ ຮຶບ ໂອ້ ໂຕ ຮ້ອນບາດພີ່ນ້ອງເນາະ. ທ້ອງຟ້າທີ່ສົດໃສພີ່ນ້ອງເນາະ ເນາະ ບໍ່ຢາກຈາກເຈົ້າ ເວລານັ້ນບັດໄຫຼມາພີ່ນ້ອງເອີຍເນາະ. ມື້ນີ້ຊິຮອດມື້ເດີນທາງກັບພູມລຳເນົາແລ້ວພີ່ນ້ອງເນາະ. ເກັບວຽກເກັບງານທາງບ້ານນ້ອງນາງນ້ອຍ ຍໍຍົກເສົາຮຽບຮ້ອຍ ກໍເຫຼືອແຕ່ໜ້າທີ່ຊ່າງເພິ່ນພີ່ນ້ອງເນາະ ແລ້ວກໍຊື້ອຸປະກອນ ທາງບ້ານນ້ອງຊອນກໍເຕີນເທີນຢູ່ພີ່ນ້ອງເນາະ. ຕອນທ່ຽງຊ່າງໜ້າຊິມາກໍ່ ແລ້ວກໍເທພື້ນເນາະ ປັບໜ້າດິນເນາະ ວ່າຊິພານ້ອງຊອນເພິ່ນກັບໄປໄຖນາພີ່ນ້ອງເນາະ. ຊິໄຫວຢູ່ບໍ່ ຫຼືແນວໃດພີ່ນ້ອງເນາະ ລຸ້ນໄປນຳກັນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທັງໄທ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ. ມື້ນີ້ຢູ່ທາງບ້ານສະແລວເນາະ ມື້ນີ້ຊິພານ້ອງຊອນເດີນທາງໄປທ່ຽວ ຜິດພີ່ນ້ອງເອີຍ ໄປທ່ຽວ ໄປອັນໄຖນາເນາະ. ອ້າຍນ້ອງຊອນຢູ່ເຮືອນຢູ່ບໍ່ນ້ອງ? ໂອ້ ນັ່ງຊຶ້ງຢູ່ແທ້. ສະບາຍດີປ້າລຸງຢູ່ຫະ? ສະບາຍດີປ້າລຸງ. ໂດຍເນາະ ໂອ້ ນັ່ງຍິ້ມຢູ່. ເອົ້າ ຟັງສຽງຈັກບາດຢູ່ເນາະ ຕິດລະເບີດກ່ອນ. ເອີ ເປັນໃດນ້ອງ ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນຢູ່. ຕື່ນເຕັ້ນຢູ່ເນາະ. ໂອ້ຍເນາະ ເມືອຮອບນີ້ນີ້ບໍ່ມີຂອງຝາກຂອງຕ້ອນບໍ່? ບໍ່ມີແຫຼະ ມີແຕ່ຝາກຕົ້ນກ້ວຍ. ຕົ້ນກ້ວຍອີກແຫຼະ? ເອີ. ພໍໄດ້ປູກໃຫ້ລູກໃຫ້ຫຼານໄວ້ກິນເນາະ. ໂດຍ. ມັນຊິບໍ່ເບິດບໍ່? ບໍ່ໝົດດອກ. ມັນປູກປົ່ງຂຶ້ນມາໃໝ່ເລື້ອຍເນາະ. ມີໂຕໃດແດ່ບັດນີ້? ໄປ ພາໄປເບິ່ງຢູ່. ອຶບ ຊິບໍ່ຄິດຮອດທາງຕູ້ພໍ່ບໍ່ນີ້ເນາະ? ເມືອຈັກມື້ນ້ອງ ຢາກເມືອຈັກມື້? ສາມມື້. ສາມມື້. ໂອ້ຍ ຄືເມືອນ້ອຍແທ້. ໃຊ່ ເຈົ້າຊິເອົາໂຕໃດໃຫ້ບັດນີ້? ເນາະ ສາມມື້ ນ້ອງຊອນລາວວ່າລາວຢາກເມືອສາມມື້. ໃຊ່ເນາະ ເອົາແຕ່ຕົ້ນກ້ວຍລາວອີ່ຫຼີນີ້ເນາະ. ໂຕໃດບໍ່? ບໍ່ໃຫຍ່ໂພດບໍ່ນ້ອງ? ດີ. ກ້ວຍຫຍັງ? ກ້ວຍນ້ຳວ້າ. ໂອ້ ກ້ວຍນ້ຳວ້າເຄືອຍາວພີ່ນ້ອງເນາະ ນີ້ກໍໄດ້. ນະ ຂຸດຖ້າເດີ ອ້າຍຊິໄປເອົາພ້າມາກ່ອນ. ພ້າກ່ອນ ຫາພ້າກ່ອນ. ຮຶບ ນີ້ແຫຼະ ໃຊ່ເນາະ ຄ່ອຍໄດ້ ຄ່ອຍໄດ້. ເອົາເມືອກີ້ຫັ້ນປູກກໍໄດ້. ຮຶບ ໂອ້ ມີກະສອບເນາະ. ຂຸດຍາກແດ່ແຫຼະ ຄືວ່າໂຕມັນງ່າຍໆເນາະ. ຮຶບ ເບິ່ງເດີ ເບິ່ງເດີ. ຍາກກວກນີ້ ຈັກເຂົາເຮັດກວກນີ້ໄດ້. ບໍ່ເນາະ ໂອ້ ໄດ້ບໍ່ແບບນີ້? ໄດ້. ໄດ້ເນາະ. ຕັດນີ້ບໍ່? ຕັດນີ້ແລ້ວບໍ່? ໄດ້ເນາະ ຕັດນີ້ເນາະ. ເອົາ ພ້າລະຄົມພິລຶກດີພີ່ນ້ອງເນາະ. ອັນນີ້ພໍດີ ອັນນີ້ເນາະ. ປຶບ ນີ້ເນາະ. ຮະ? ຈັກຕົ້ນ? ສັກສອງສາມຕົ້ນ ສອງຕົ້ນກໍພໍແລ້ວ. ສອງຕົ້ນບໍ່? ໂດຍ. ສາມຕົ້ນເນາະ. ຮະ? ສາມຕົ້ນເນາະ. ສາມຕົ້ນບໍ່? ເອົາ ແລ້ວແຕ່ນ້ອງຊັ້ນເນາະ. ຊິໃຫ້ທາງນ້ອງຊອນຊິເມືອປູກອີກພ້ອມບໍ່ຈັກອັນນີ້ເນາະ. ອັນທາງບ່າວເຜິ້ງເມືອເມື່ອກີ້ຫັ້ນກໍໃຫ້ທາງປ້າເຕີເພິ່ນເອົາໄປປູກໄວ້ພີ່ນ້ອງເນາະ ພໍໄດ້ໃຫ້ລູກໃຫ້ຫຼານໄວ້ກິນເນາະ. ປູກໄດ້ຈັກປີນ້ອງອັນນີ້? ນີ້ນະ. ໂດຍ. ຫຼາຍປີເອີຍນີ້. ມັນອອກໜໍ່ 5 ປີແລ້ວ. ຮະ? ປະມານ 5 ປີແລ້ວ. ອັນນີ້ໄດ໋ ມັນອັນອອກອັນນັ້ນຕະຫຼອດດອກເນາະ. ອອກໜໍ່ຕະຫຼອດ. ຕຶບ ໂອ້ ເຮັດຈົກແລ້ວຫັກບາດນີ້. ຮຶບ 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 ຕົ້ນກ້ວຍແລ້ວປ້ຳເອົາເດ້ພີ່ນ້ອງເນາະ. ຂ້ອຍຊິເອົາອັນນີ້ແຫຼະ ຂ້ອຍຊິເອົາໃບນຳ ໃບປິດເນາະ. ອຶບ ນີ້ເນາະ. ໂອ້ ຄົມຄັກດີນີ້. ເອີບ ເອົາໄວ້ປິດອັນໃບກ້ວຍ ໄວ້ປິດຕົ້ນກ້ວຍ ຢ້ານວ່າເພື່ອຮອດບ້ານແດດແຮງກໍຫ່ຽວ ພີ່ນ້ອງເນາະ. ເອີບ ອຶບ ເອົາ. ໂດຍ ເອົານ້ອງ ຈັດການຢູ່ ສັບປຸດໂລດ. ໝົດຫຼາຍ. ມັນເປັນດິນຊ້ຳ. ໂອ້ຍ ລະວັງເດ້. ເຮີ້ຍ ເຢີມ ຕິດຢູ່ດອກເນາະ. ຮະ? ໂດຍ ປູກຢູ່ບ້ານພຸ້ນແຫຼະ. ຮະ? ຢູ່ເຊໂນເຈົ້າ. ຮະ? ຂ້ອຍຢູ່ທາງບ້ານໂຄກພຸ້ນຫວາ ຢູ່ແຖວໆເຊໂນຫັ້ນແຫຼະເນາະ. ເອົາແມ່ມັນໂລດໄວ້ ໄວ້ມັນໃຫຍ່ ແລ້ວໄວ້ໄດ້ກິນ. ເອີບ ຈັ່ງຊີ້ບໍ່ ຈະເຮັດຢູ່ໃນສວນເຈົ້າກໍໄດ້ເນາະ. ເອີ. ມີແຕ່ມາກົ້ນເນາະ ຈັ່ງຊີ້ ແລ້ວກໍໄປຂຸດຂຸມຝັງຫັ້ນເນາະ. ໂດຍ. ເອີ. ເມືອບ້ານຊິບໍ່ຄິດຮອດພໍ່ບໍ່? ບໍ່ດອກ ສາມມື້ຊື່ໆ. ສາມມື້. ໂອ້ ເມືອເປັນທິດພຸ້ນໃດ໋. ໄດ້ບໍ່ ເປັນທິດໄດ້ບໍ່? ບໍ່ໄດ້ແຫຼະ ຢ້ານຍັງຄາວຽກຄືກັນຢູ່ເຮືອນ. ເອີ ຍັງຄາວຽກທາງນີ້ເນາະ. ວຽກນີ້ແຫຼະ. ເອີ ເນາະ ຊ່ອຍຊ່າງເພິ່ນ. ປ້າລຸງເພິ່ນວ່າຊ່າງເພິ່ນກໍຫຼາຍແຫຼະເນາະ. ກໍຈັບຊ່ອຍເພິ່ນກໍດີຄືກັນພີ່ນ້ອງເນາະ. ອຶບ ໄປ ເອົາບາດ ເອົາອອກມານອກກ່ອນ. ອຶບ ຊັນໄວ້ນີ້ກ່ອນ. ອຶບ ໂອ້ ແບກສອງອັນເລີຍນີ້. ອຶບ ໂອ້ ໂຕ ຮ້ອນບາດພີ່ນ້ອງເນາະ. ຮ້ອນຂະໜາດເລີຍ. ເມື່ອຍບໍ່? ເມື່ອຍແລ້ວ ບໍ່ໄດ້ອອກແຮງງານຕະຫຼອດ. ເນາະ ລາວເຄີກວຽກສອງມື້ນີ້ແຫຼະພີ່ນ້ອງເນາະ ແຕ່ວ່າໄປເຈາະເສົາຊ່ອຍເລັກໆນ້ອຍໆ. ນ້ອງຊອນນີ້ຕ້ອງອອກກຳລັງຕະຫຼອດນະ ນ້ອງຊອນນີ້. ໂອ້ ຮ້ອນ ນີ້ ເປັນໃດນ້ອງ ຈົນເທີນຢູ່. ມາບັດນີ້ແລ້ວບໍ່ຈັກ ຈະມານີ້. ຈະມານີ້ຊ່າງກໍ່ນີ້ແລ້ວເບິດບໍ່ຈັກ. ຈັກແລ້ວ ຈັກບໍ່ໄດ້ແລ້ວແຫຼະ. ເສື້ອຜ້າໄດ້ເກັບແລ້ວບໍ່? ຍັງ. ຍັງ. ມີຫຼາຍຢູ່ບໍ່? ບໍ່ໄດ້ຫຼາຍ. ມີຈັກຊຸດຫະ? ປະມານຫ້າຫົກຊຸດ. ຫ້າຫົກຊຸດ. ໂອ້ ພໍແລ້ວສ່ຳນະເນາະ. ຈະໄປນຳບໍ່ນີ້? ຮ້ອນພີ່ນ້ອງເນາະ ມື້ນີ້ແດດແຮງຂະໜາດເລີຍ. ໂອ້ ດູ ທາງນ້ອງຊອນເພິ່ນ ໂອເຄ ພາໄປອາບນ້ຳກ່ອນ ບໍ່ໄຫວເນາະ. ໃສ ໂອ້ ດູ ເດ້ເນາະ ຕູ້ພໍ່ໄປໃສນ້ອງຊອນມື້ນີ້? ບໍ່ຮູ້ ລາວກິນເຫຼົ້າ. ກິນເຫຼົ້າອີກແລ້ວ. ໂອ້ຍເນາະ ຮ້ອນຂະໜາດເລີຍ. ຕັດຫຍ້າເພິ່ນກະໄວ້ຢູ່ນີ້ກ່ອນເນາະ ມື້ນັ້ນ ໂອ້ ໄປນອນຂ້າງໆຄຽງເລີຍນີ້ເນາະ. ໂດຍ. ຈະຈັກຊຸດໄປ? ນີ້ ໃສ? ນີ້. ອໍ ເນາະ ສ່ຳນີ້ແຫຼະ. ສ່ຳນີ້ບໍ່ ເສື້ອຜ້າເຈົ້າ? ເອີ. ບັດແລຊິເຮັດລາວຕາກຜ້າໃຫ້ເນາະ ເອົາໄມ້ມາກາດຕອກໃສ່ຂ້າງຝາຈັ່ງຊີ້ເລີຍພີ່ນ້ອງເນາະ ເຮັດຄ້ຳຄາ ພໍ ສ່ຳນີ້. ສ່ຳນີ້ບໍ່? ນີ້ມີແຕ່ເສື້ອເປື້ອນມັນ. ເອົາເສື້ອເດ້ ສອງໂຕຄືບໍ່ເອົາໄປທີ່ອ້າຍຊື້ໃຫ້ນະ? ແມ່ນແຫຼະ ເສື້ອນັ້ນບໍ່ຄັກປານໃດ. ບໍ່ຄັກປານໃດ ໄວ້ເຮັດວຽກ ເອີ ໄວ້ໃສ່ເຮັດວຽກເນາະ. ລາວມັກແຕ່ເສື້ອສີດຳພີ່ນ້ອງເນາະ ນ້ອງຊອນນີ້ເອີຍ ແລ້ວກັນເດີບາດໜ້າເດີ. ອ້າຍຊິຈັດແຕ່ສີດຳໃຫ້ເນາະ. ທາງນອກມັນບໍ່ມັກໃສ່ສີອື່ນເລີຍ. ໄປພຸ້ນແຫຼະ ພົບພໍ້ກັນຢູ່ບ່ອນອາບນ້ຳອາບໃນພີ່ນ້ອງເນາະ. ຕຽມໂຕຖ້າກ່ອນ. ໂອ້ ຊຸດອາບນ້ຳ. ອັນນັ້ນບໍ່ ອັນເຂັມຂັດນະ? ໂອ້ຍ ອໍ ໂຕ ໄປຖອຍລົດລົງມາ ຕະກ້າສະບູຜູ້ບ່າວ. ນ້ຳມັນເບິດບໍ່? ຂາຄ້ຳລົດລາວນີ້ມີທຸກທີ່ພີ່ນ້ອງເອີຍເນາະ. ໄປໃສ? ເອົາມາເງິນກ່ອນ. ເອົາເງິນໄປເຮັດຫຍັງ? ໃສ່ນ້ຳມັນ. ອໍ ເອົານ້ຳມັນກໍໄດ້ໄປ ໄປກ່ອນ. ຢ່າລະ. ເອີຍ ລົດຜູ້ບ່າວນ້ຳມັນເບິດພີ່ນ້ອງເນາະ ໃສ່ໄວ້ຫຼາຍກໍບໍ່ໄດ້ ມີຄົນມາເອົາລາວວ່າ ຈອດໄວ້ຕາລາງ ເອົາງ່າຍແລ້ວນີ້ເນາະ ຖອດຕຸ້ຍອອກນີ້ກໍເອົາ. ໂອ້ຍ ຊ່າງເປັນແທ້ ຄົນເຮົາລັກເອົານ້ຳມັນກັນນີ້ເນາະ. ໂອ້ຍ ແລ້ວກັນເນາະ ສອນໄປໃສ່ນ້ຳມັນກ່ອນ ນ້ຳມັນເພິ່ນຊິເບິດເພິ່ນວ່າ. ຄ່ອຍເດີ ຄ່ອຍເດີ ມີແຕ່ສຽງເດ້ພີ່ນ້ອງ ລົດເພິ່ນກໍໄດ້ເນາະ ເພາະວ່າສະເຕີໃຫຍ່. ໄປ ລໍຖ້ານ້ອງເພິ່ນຈັກໜ້ອຍພີ່ນ້ອງເນາະ ຊິພາເພິ່ນໄປອາບນ້ຳ ເພິ່ນຊິພາໄປອາບນ້ຳ ບໍ່ແມ່ນຊິພາເພິ່ນໄປອາບນ້ຳ ໄປອາບນ້ຳຢູ່ນີ້ແຫຼະນີ້ ບ່ອນທີ່ເຮົາເຄີຍໄປມື້ອັນ ຫີນທູຫຼັງເພິ່ນນະເນາະ ແລ້ວກະຊິລໍຖ້າ ແລ້ວກະຊິເດີນທາງກັບມື້ນີ້ເນາະ ເຄຍງານຈັກເລັກຈັກນ້ອຍພີ່ນ້ອງເນາະ. ໄປຕິດຕາມຮັບຊົມນຳກັນພີ່ນ້ອງ. ເອົ້າ ວົງກົບມາແລ້ວພີ່ນ້ອງເນາະ. ວົງກົບໄວ້ທາງອັນບ້ານເຮືອນນ້ອງຊອນ ໃຫ້ຊ່າງເພິ່ນມາດຳເນີນການເນາະ ເພາະວ່າທາງນ້ອງຊອນເພິ່ນຊິບໍ່ຢູ່ເດ້ພີ່ນ້ອງເນາະ. ທາງເຮົາກະຊິເດີນທາງກັບ ກະສັ່ງວົງກົບບານປະຕູເນາະ ວົງກົບມາໄວ້ໃຫ້ເພິ່ນເນາະ ໃຫ້ງານເດີນຕະຫຼອດ ກ່ອນກັບບ້ານກັບຊ່ອງກໍໄດ້ ເຄຍງານເຄຍການຈົບແລ້ວກະເດີນທາງກັບບ້ານກັບຊ່ອງພີ່ນ້ອງເນາະ. ເອົ້າ ມາແລ້ວ ພໍດີແລ້ວພີ່ນ້ອງເນາະ. ເອົ້າ ເອົ້າ ປອດຢູ່ໃນ ປອດຢູ່ໃນ. ໂອ້ ມີຫຍັງມາໃຫ້ ມາເບິ່ງຢູ່ນີ້. ອໍ ເນາະ ພໍດີແຫຼະ ແລ້ວໂຕນີ້ກໍໄປອາບນ້ຳບາດນີ້ ພີ່ນ້ອງເອີຍເນາະ. ໂອ້ຍ ກ່ອນເດີນທາງກັບພູມລຳເນົາ ກະທັງລຸງ ກະທັງບ່າວບຸນສາລະວັນເພິ່ນກະ ໂອ້ ສະບາຍດີເຈົ້າເນາະ. ຈັດວຽກຈັດງານໄວ້ໃຫ້ຊ່າງເພິ່ນກ່ອນພີ່ນ້ອງເນາະ ພໍດີແຫຼະ ມອບໃຫ້ເພິ່ນກ່ອນ. ໂດຍ. ກ່ອນຊິເດີນ ຢ້ານເພິ່ນຖ້າວຽກຫຼາຍ. ດຽວນີ້ກໍຍັງຊິໄດ້ ເພິ່ນກໍຊິໄດ້ຖ້າເຮົາຢູ່ນີ້. ໂດຍ. ເພາະວ່າໄມ້ 48 ເນາະ ໄມ້ 48 ກໍຕ້ອງໄດ້ສັ່ງອີກ ເພາະວ່າຕີຂອບ ຕີຂອບອັນຂ້າງ ນີ້ແຫຼະ ພານ້ອງເພິ່ນລົງໄປຈັກສອງສາມມື້. ໂດຍ. ຂຶ້ນມາໃໝ່ ສາມມື້ເນາະ ສາມມື້. ເຈົ້າກ່ອນ ທາງບ່າວເຜິ້ງຖາມນ້ອງເພິ່ນວ່າ ຫ້າມື້ອາທິດໜຶ່ງໄດ້ບໍ່? ໂອ້ ບໍ່ໄດ້ແລ້ວລາວວ່າ ສາມມື້ແລ້ວລາວວ່າ ສາມມື້ນີ້ຍັງຊິວ່າໃຫ້ຢູ່ ຊິໄດ້ມາສົ່ງກາງຄືນກັນໄປຈັກ ຊິໄດ້ມາສົ່ງກາງຄືນໄປຈັກອັນນີ້ຮະ. ເອີ ຊິໄດ້ມາສົ່ງນ້ອງເພິ່ນກາງຄືນ ແຮງຢູ່ນີ້ເນາະ. ງາມບໍ່ນ້ອງ ງາມບໍ່? ໄມ້ຫຍັງນີ້ ຮູ້ຊະນິດໄມ້ຢູ່ບໍ່? ໂອ້ ສອງບານໃຫຍ່ ສອງບານນ້ອຍພີ່ນ້ອງເນາະ ສາມບໍ່ ສອງ. ແລ້ວຫາມນ້ຳ ອບໃນ ແຕ່ງໂຕຫຼໍ່ໆ ໂດຍ ເດີ ແຕ່ງໂຕຫຼໍ່ໆ ຍ່າງເມືອນຳກັນ ນ້ຳມັນກໍເບິດເດ້ ໂຍ່ ຢູ່ ໂຍ່ໝ່ອງນັ້ນ ໂດຍ ເນາະ ໂອ້ຍ ພີ່ນ້ອງເອີຍ ໄດ້ຫຍັງຂອງຝາກຕ້ອນຮັບ ເດ້ຜູ້ ໄປເບິ່ງຢູ່ຫາ ຍ່າງໄປເບິ່ງຢູ່ຫາ ຂອງແທ້ໄດ້ບາດນີ້ ຂອງຝາກມື້ນີ້ ໂທ້ ນີ້ແຫຼະ ຄືເກົ່າ ທາງນ້ອງເພິ່ນວ່າບໍ່ມີຫຍັງຝາກຫຍັງຕ້ອນ ມີແຕ່ໜໍ່ກ້ວຍ ເນາະ ເອົານີ້ແຫຼະມາປູກຄັນໜອງອີກ ໂດຍ ໃຫ້ມັນເຕັມໝົດແຖວນະ ເອົາຕົ້ນກ້ວຍຕົ້ນອ້ອຍ ພໍໄດ້ໃຫ້ລູກໃຫ້ຫຼານໄວ້ກິນພີ່ນ້ອງເນາະ ພໍໄດ້ 4-5 ປີ ໃບກ້ວຍ ໜໍ່ໄມ້ ຫໍ່ໝົກໜໍ່ໄມ້ເນາະ ອຸປະກອນຫຍັງກໍເພິ່ນບໍ່ໄດ້ເຫ່ຍດອກ ລະວ່າພີ່ນ້ອງເນາະ ເປັນເດັກເປັນຫຼານ ບໍ່ມີໃຜເອົາໄປດອກ ບໍ່ໄດ້ເພິ່ນກໍມາດອກ ທາງຊ່າງກໍ ໂດຍ ເພິ່ນມາເພິ່ນໜ້າຊິເຮັດຫຍັງເກາະລູກ ນີ້ແຫຼະ ກໍ່ບໍ່ ເທຄານ ເທຄານ ເທພື້ນ ປັບໜ້າດິນເນາະ ເອົາເຫຼັກໃສ່ ໂດຍ ຄານໃສ່ປຶບ ແລ້ວກໍກໍ່ ຍົກຂຶ້ນມາອີກໜ້ອຍໜຶ່ງ ໂດຍ ເນາະ ແລ້ວກໍເພິ່ນຊິກໍ່ບາດ ໂດຍ ກໍ່ຂຶ້ນປະມານພຽງທີ່ແຫຼະ ກໍ່ກໍໄດ້ ເພາະວ່າມັນສູງແຮງ ມັນຢ້ານໄມ້ສະຫຼາເບິດຫຼາຍ ໂດຍ ອາດຊິຮອດພີ້ແຫຼະ ໂອ້ຍ ພໍດີເຢັນເດ້ ພຽງແອວພີ້ແຫຼະ ມັນສູງ ຖ້າເກີດເຮົາກໍ່ຕ່ຳ ນ້ຳກໍຊິສາດ ຊິຖືກໄມ້ສະຫຼາອີກ ຄັກແລ້ວ ກໍ່ຂຶ້ນສູງຖືກແລ້ວເນາະ ປະມານພຽງແອວ ໂດຍ ເພາະວ່າຕັ້ງວົງກົບຢູ່ນີ້ ໂດຍ ໜ້າຕ່າງແນວນັ້ນເນາະ ໜ້າຕ່າງກວ້າງເລີຍ ໜ້າຕ່າງສອງໃບ ເພິ່ນຊິວາງໜ້າຕ່າງຫວ່າງໃດແດ່ລູກ? ສອງບ່ອນນີ້ແຫຼະ ອໍ ທາງຫຼັງເລີຍເນາະ ທີ່ກໍມີແຕ່ທາງອອກ ທາງອອກສອງບ່ອນບໍ່? ນີ້ສອງຄົນ ສາວແລ່ນມາລັດຂ້າງນັ້ນ ຮອດຂ້າງນີ້ ລັດຂ້າງນີ້ ພຸດອອກອັນໂຮງຢ້ຽມພຸ້ນ ເດີ ໂດຍ ແຕ່ວ່າເນາະ ເອີຍ ອະນາຄົດກໍມີງົບເຮັດຫ້ອງນ້ຳໃຫ້ລາວກໍຢູ່ພຸ້ນເນາະ ເອົາທາງໜ້າຫຼືບໍ່ຫ້ອງນ້ຳ? ໂອ້ ລາວຂຸດຢູ່ພຸ້ນແຫຼະ ລາວຢູ່ພຸ້ນວ່າເບິດໄປທາງນີ້ ມັນຫ້ຽນເລີຍເນາະ ທາງນີ້ເຮັດທາງໃດ? ທາງຕູ້ພໍ່ເພິ່ນກໍຍັງບໍ່ເຫັນຢູ່ນີ້ ຊິພາລູກເພິ່ນເມືອ ຕ້ອງໄດ້ບອກເພິ່ນກ່ອນໄດ໋ນີ້ ເຈົ້າບອກພໍ່ແລ້ວບໍ່ ວ່າຊິເມືອນຳພວກອ້າຍນະ? ຈັກແຫຼະເນາະ ມີແຕ່ຝາກໄວ້ເນາະ ຢ້ານເອົາມາແລ້ວຫາລູກ ແລ້ວຫາປືດຫາຢູ່ນຳເສື່ອນຳໝອນອີກ ເອົາເວນອີກແລ້ວ ປືດນຳເສື່ອນຳໝອນບໍ່? ໂຍເນາະ ມັນຢ້ານວ່າລີ້ຢູ່ເສື່ອຢູ່ໝອນ ປືດຫາຕົ້ນໄມ້ຕົ້ນຕອກນີ້ເອົາອີກແລ້ວ ແລ້ວອີກແລ້ວເນາະ ເອີຍ ເອົ້າ ບອກລາວຄັກແນ່ໄດ້ບໍ່? ເນາະ ຄລິບນີ້ກໍຊິປະມານນີ້ພີ່ນ້ອງເນາະ ຄ່າວໆໄປ ແລ້ວກໍຊິພາກັນເອົາວົງກົບລົງກ່ອນເນາະ ແລ້ວກໍຊິພາທາງນ້ອງເພິ່ນໄປອາບນ້ຳເນາະ ກ່ອນ ຂັດສະຫວີ 4 ວັນ ຂັດສະຫວີ 4 ວັນຄັກໆ ຂັດສີສະຫວີວັນ ຈັ່ງຖືກເນາະ ນີ້ໄລ່ໄຂ່ຍ້ອຍ ຄືເມືອບ້ານນີ້ຕຽມພ້ອມເດ້ເຈົ້າ ດຳກວ່າເກົ່າມານີ້ ດຳກວ່າເກົ່າເດ້ນ້ອງເອີຍ ໂດຍ ແຕ່ວ່າ ຊິວ່າເມືອຫຼິ້ນໄດ໋ ເມືອເຮັດວຽກເນາະ ເມືອເຮັດວຽກເດ້ນ້ອງ ເຈົ້າຊິໄປຢູ່ບໍ່? ໄປ ບໍ່ຢ້ານເນາະ ລາວຢ້ານແລ້ວ ເບິ່ງແວວຕາລາວຢ້ານ ເຮົາກໍເວົ້າຫຼາຍໂພດເນາະ ນ້ອງເອີຍ ກໍຈົນຢ້ານແທ້ ບໍ່ໄດ້ມີຫຍັງດອກພີ່ນ້ອງເອີຍເນາະ ເມືອກໍສ່ຳວ່າເມືອເປີດໂລກໃໝ່ ຫຼືວ່າເມືອເບິ່ງເປີດປະສົບການໃນຊີວິດເນາະ ຢາກເອັນດູນ້ອງເພິ່ນ ຢາກເຫັນນ້ອງເພິ່ນ ຢາກໃຫ້ນ້ອງເພິ່ນເຫັນຫຼາຍບ່ອນຫັ້ນແຫຼະພີ່ນ້ອງເອີຍເນາະ ມີເຂດນີ້ເຂດແລກທີ່ວ່າທາງເຮົາຊວນເມືອແມ່ນບໍ່ລຸງ? ໂດຍ ບໍ່ເຄີຍເອົາໃຜເມືອຈັກເທື່ອ ໂດຍ ບໍ່ແມ່ນວ່າຍາມນາແລ້ວຊິຊວນນ້ອງເພິ່ນເມືອ ບໍ່ແມ່ນໄດ໋ນີ້ ຄືທາງນ້ອງນີ້ກະຢາກລອງບໍ່? ໄຖນາຢາກລອງບໍ່? ໂດຍ ດີແຫຼະເນາະ ເປັນຄົນທີ່ແບບວ່າຢາກໂລດ ຢາກລອງ ຢາກລອງສິ່ງໃໝ່ໆ ມັນກໍຊິເປັນຄວາມຮູ້ແກ່ເຮົາເນາະ ເພື່ອອະນາຄົດໄດ້ເມຍທາງນັ້ນກໍເປັນໄປໄດ້ເດ້ເນາະ ໄປຮອດພຸ້ນໄຖນາບໍ່ໄດ້ ພໍ່ເຖົ້າຊິວ່າໄດ໋ບາດນີ້ ລາວວ່າເນາະ ເອົ້າ ສຳລັບຄລິບນີ້ກໍຝາກພີ່ນ້ອງປ້າລຸງຕິດຕາມທາງບ້ານທາງຊ່ອງ ໂດຍ ແນວໃດ ເວົ້າຢູ່ຫະ ຈົນຊິຫິວເອີຍ ບັດຊິຫົວເນາະ ສະບາຍດີປ້າລຸງ ໂດຍ ຂໍໃຫ້ຢູ່ດີມີແຮງເດີ ໂດຍ ຝາກຕິດຕາມມັນ ທາງບ້ານແດ່ FC ທຸກຄົນກໍຄືກັນ ໂດຍ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຂໍໃຫ້ຄວາມໄຂ້ຢ່າເຄີຍມີ ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງ ໂດຍເນາະ ຂອບຄຸນຫຼາຍໆເດີ FC ສາທຸເນາະ ຝາກຕິດຕາມນ້ອງສອນຢູ່ທາງບ້ານທາງຊ່ອງອີກເທື່ອໜຶ່ງພີ່ນ້ອງເນາະ ໂດຍ ເພາະວ່າເຮົາຊິເດີນທາງກັບມື້ນີ້ເນາະ ໃນລະຫວ່າງທາງກັບນີ້ ເຮົາກໍຊິເກັບພາບບັນຍາກາດ ແລ້ວກໍໂອ້ລົມເວົ້າຈາພູດຄຸຍກັບນ້ອງເພິ່ນເນາະ. ເມື່ອຮອດບ້ານກໍຊິເກີດຫຍັງຂຶ້ນນັ້ນ ກໍມາລຸ້ນໄປນຳກັນອີກເນາະນ້ອງຊອນ. ໂດຍ ໄປແລ້ວ ຄລິບນີ້ເອົາເປັນວ່າສະບາຍດີພີ່ນ້ອງເນາະ. ໂດຍເນາະ ໄປ ທາງເຮົາກໍຊິໄປເອົາວົງກົບລົງກ່ອນພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍລາແລ້ວພີ່ນ້ອງເນາະ ພົບກັນຄລິບໜ້າ ເອົາເປັນວ່າສະບາຍດີເນາະ.